ສະບາຍດີ, ມື້ນີ້ຂ້າພະເຈົ້າຈະມາສຶກສາກ່ຽວກັບວິຊາດາລາສາດ. ຫົວຂໍ້ແມ່ນປາກົດການແຜ່ລັງສີຂອງດວງອາທິດ. ສອນໂດຍອາຈານ ປະວີ ສຸວັນນະວົງ. ສະເໜີໂດຍຂ້າພະເຈົ້າ ທ້າວ ຄຳສີ ວັນເນັງວື. ປາກົດການແຜ່ລັງສີຂອງດວງອາທິດ. ກ່ອນຈະມີລັງສີທີ່ແຜ່ອອກມາ ກໍຍ້ອນວ່າຢູ່ໃນແກ່ນກາງຂອງດວງອາທິດ ມີການປະຕິກິລິຍາຫຼອມນິວເຄລຍຂອງໄຮໂດຣເຈນໃຫ້ກາຍເປັນຮີລຽມ ຫຼືວ່າຢູ່ໃນແກ່ນກາງຂອງດວງອາທິດ ມີຫຼາຍກຸ່ມກາສທີ່ກຳລັງປະຕິກິລິຍາລຸກໄໝ້ເປັນເປວໄຟ ຈຶ່ງເຮັດໃຫ້ດວງອາທິດມີອຸນຫະພູມສູງຫຼາຍ, ຈຶ່ງເກີດມີແສງສະຫວ່າງອອກໄປສູ່ຈັກກະວານ. ເຊິ່ງລັງສີທີ່ແຜ່ອອກມາຈາກດວງອາທິດນັ້ນ ມີລັງສີແກມມາ, ລັງສີເອັກສ໌, ລັງສີອິນຟາເຣດ, ລັງສີອັນຕຣາໄວໂອເລັດ ຄືດັ່ງຕໍ່ໄປນີ້. ລັງສີອິນຟາເຣດ ຫຼື ເຮົາເອີ້ນວ່າລັງສີຄວາມຮ້ອນ ມີຄວາມຍາວຄື້ນຢູ່ໃນຊ່ວງ 10^11 ຫາ 10^14 ເຮີດ. ລັງສີຄວາມຮ້ອນຈະເກີດຂຶ້ນເມື່ອສະສົມສານທຸກຊະນິດທີ່ມີອຸນຫະພູມຢູ່ລະຫວ່າງ -200 ອົງສາ ເຖິງ -400 ອົງສາ ຈະປ່ອຍພະລັງງານລັງສີອິນຟາເຣດອອກມາ. ຄຸນສົມບັດຂອງລັງສີອິນຟາເຣດຄື ບໍ່ບິດບ່ຽງໃນສະໜາມແມ່ເຫຼັກ ທີ່ແຕກຕ່າງກັນມີຄຸນສົມບັດຂຶ້ນກັບຄວາມຖີ່ ຄືຄວາມຖີ່ຍິ່ງສູງ ພະລັງງານກໍສູງຂຶ້ນ. ດັ່ງນັ້ນ, ປັດຈຸບັນມີການນຳໃຊ້ເຄື່ອງອິນຟາເຣດມານຳໃຊ້ໃຫ້ເປັນປະໂຫຍດໃນການປະກອບເປັນກ້ອງອິນຟາເຣດທີ່ສາມາດເບິ່ງເຫັນວັດຖຸໃນຍາມກາງຄືນ ຫຼື ຢູ່ໃນຄວາມມືດ, ເຊິ່ງຈະຊ່ວຍໃນການໄປຫາກິນໃນຍາມກາງຄືນ ແລະ ຍັງເປັນຕົວກາງໃນການສື່ສານຂອງອຸປະກອນໄຟສາຍຫຼາຍຊະນິດ. ລັງສີອັນຕຣາໄວໂອເລັດ ເປັນລັງສີທີ່ມີຄວາມຖີ່ຢູ່ໃນຊ່ວງ 10^15 ຫາ 10^17 ເຮີດ, ເຊິ່ງມີຄວາມຍາວຄື້ນຢູ່ໃນຊ່ວງ 100 ຫາ 400 ນາໂນເມດ, ເຊິ່ງຕາຂອງມະນຸດເຮົາບໍ່ສາມາດເບິ່ງເຫັນໄດ້ດ້ວຍຕາເປົ່າ. ມີຄຸນສົມບັດບໍ່ແຕກຕົວ. ລັງສີອັນຕຣາໄວໂອເລັດເປັນລັງສີທີ່ແຕກຕົວໄດ້ ແລະ ແຕກຕົວບໍ່ໄດ້, ເຊິ່ງມີຢູ່ສາມຊ່ວງຄື ລັງສີ UVA ມີຄວາມຍາວຄື້ນຕັ້ງແຕ່ 315 ຫາ 400 ນາໂນເມດ. ລັງສີ UVB ມີຄວາມຍາວຄື້ນຕັ້ງແຕ່ 280 ຫາ 315 ນາໂນແມັດ. ລັງສີ UVC ມີຄວາມຍາວຄື້ນຕັ້ງແຕ່ 100 ຫາ 280 ນາໂນແມັດ. ໂດຍປົກກະຕິ ລັງສີ UV ໃນທຳມະຊາດມາຈາກດວງອາທິດ ເຄື່ອນທີ່ມາຜ່ານບັນຍາກາດຈົນເຖິງໂລກ, ເຊິ່ງຊັ້ນບັນຍາກາດມີໂອໂຊນທີ່ສາມາດດູດກືນແສງ UVC ໄປເກືອບທັງໝົດ, ຈະເຫຼືອແສງ UVB ແລະ ແສງ UVA ທີ່ສົ່ງມາເຖິງພື້ນຜິວໂລກ ທີ່ເຮົາໃຊ້ໃນການອາບແດດເພື່ອປັດສີຜິວໃຫ້ເປັນສີນ້ຳຕານ. ແຕ່ທຸກວັນນີ້ໂອໂຊນໃນຊັ້ນບັນຍາກາດຫຼຸດລົງ, ຈຶ່ງເຮັດໃຫ້ລັງສີ UVC ຜ່ານມາເຖິງພື້ນຜິວໂລກຫຼາຍຂຶ້ນ. ດັ່ງນັ້ນ, ໃນການອາບແດດເພື່ອປັດສີຜິວໃຫ້ເປັນສີນ້ຳຕານ, ເຮົາກໍຄວນຕ້ອງລະວັງລັງສີ UVC ອາດຈະເຮັດໃຫ້ຜິວໜັງຂອງເຮົາເປັນມະເຮັງໄດ້. ລັງສີເອັກ ເປັນລັງສີຄື້ນແມ່ເຫຼັກໄຟຟ້າ ເຊິ່ງມີຄວາມຖີ່ຢູ່ໃນຊ່ວງ 10^16 ຫາ 10^22 ເຮີດ, ມີຄວາມຍາວຄື້ນຢູ່ໃນຊ່ວງ 10 ນາໂນເມດ. ລັງສີເອັກ ແມ່ນຄົນຊາວເຢຍລະມັນເປັນຜູ້ຄົ້ນພົບ, ເຊິ່ງທ່ານມີຊື່ວ່າ ວິນຮຽມ ຄອນຣາດ ເຣິນເກນ. ເຊິ່ງລັງສີເອັກເຮົາບໍ່ສາມາດເບິ່ງເຫັນໄດ້ດ້ວຍຕາເປົ່າ, ເຊັ່ນ ສາມາດສ່ອງຜ່ານວັດຖຸຕ່າງໆໄດ້ຂຶ້ນກັບຄວາມໜາ ແລະ ນ້ຳໜັກຂອງວັດຖຸ. ນອກຈາກນັ້ນຍັງເຮັດໃຫ້ເກີດມີການປ່ຽນແປງທາງພັນເຄມີໄດ້ອີກດ້ວຍ. ມາໃນປັດຈຸບັນ, ການໃຊ້ລັງສີເອັກແມ່ນການໃຊ້ກວດສອບໂລຫະ, ກໍຄືການກວດອາວຸດ, ການກວດລະເບີດທີ່ຢູ່ໃນກະເປົາ, ການຮັກສາໂລກມະເຮັງ ແລະ ການໃຊ້ວິເຄາະທາດຕ່າງໆ. ຖ້າເຮົາໄດ້ຮັບໃນປະລິມານຫຼາຍກໍຈະເປັນມະເຮັງໄດ້. ລັງສີແກມມາ ເປັນລັງສີຄື້ນແມ່ເຫຼັກໄຟຟ້າ ທີ່ມີຄວາມຖີ່ຢູ່ໃນຊ່ວງ 10^18 ຫາ 10^25 ເຮີດ, ເກີດຈາກການສະຫຼາຍຕົວຂອງນິວເຄລຍທາດກຳມັນຕະລັງສີ. ມີຄຸນນະສົມບັດຄ້າຍຄືລັງສີເອັກ, ເຮັດໃຫ້ອາກາດແຕກຕົວໄດ້. ໃນປັດຈຸບັນການນຳມາໃຊ້ໃນການຮັກສາໂລກມະເຮັງ, ໂລກກະເພາະ, ໃຊ້ຂ້າເຊື້ອໂລກ ແລະ ໃນການວິໄຈທາດຕ່າງໆ. ຜົນປະໂຫຍດຂອງລັງສີແກມມາບໍ່ຄ່ອຍມີບົດບາດໃນຊີວິດປະຈຳວັນຫຼາຍປານໃດ. ສ່ວນຫຼາຍຈະໃຊ້ໃນງານວິໄຈ ແລະ ອຸດສາຫະກຳອື່ນໆ, ແຕ່ຄຸນສົມບັດພິເສດໃນການເລືອກພະລັງງານສູງກວ່າຄື້ນຊະນິດອື່ນໆ ຈຶ່ງສາມາດໃຊ້ໄດ້ໃນການວິໄຈທາດຕ່າງໆ. ກ້ອງໂທລະທັດລັງສີແກມມາ ມີເຫດການບາງຢ່າງທີ່ເກີດຂຶ້ນໃນບົນເອກະພົບ ເຊັ່ນ ການຕຳກັນຂອງດວງດາວ ຫຼື ລູກດຳໃນການລະເບີດ ຈະເກີດມີລັງສີແກມມາອອກມາຢ່າງມີພະລັງງານສູງຫຼາຍ. ໃນການເດີນທາງຂ້າມອະວະກາດມາສູ່ໂລກຂອງເຮົາ, ເນື່ອງຈາກຊັ້ນບັນຍາກາດດູດກືນລັງສີແກມມາໃນອະວະກາດໄປຈົນໝົດ, ລັງສີເຫຼົ່ານີ້ຈຶ່ງບໍ່ມາທຳລາຍສິ່ງທີ່ມີຊີວິດເຮົາໄດ້. ແຕ່ກໍຍັງສຶກສາເຫດການທີ່ເກີດຂຶ້ນບົນອະວະກາດບໍ່ໄດ້, ຈຶ່ງຈຳເປັນຕ້ອງສຶກສາລັງສີແກມມາທີ່ມາຈາກອາກາດເໜືອຊັ້ນບັນຍາກາດ. ດັ່ງນັ້ນ, ກ້ອງໂທລະທັດລັງສີແກມມາຈຳເປັນຈຶ່ງຕ້ອງຕິດຕັ້ງຢູ່ນຳດາວທຽມ. ລັງສີແກມມາໃຊ້ຂ້າເຊື້ອໂລກປາຍຈາກອາຫານ ແລະ ປ້ອງກັນບໍ່ໃຫ້ເຊື້ອໂລກຈະເລີນເຕີບໂຕໄດ້. ໂດຍທົ່ວໄປແລ້ວ, ການໃຊ້ຄວາມຮ້ອນເປັນວິທີໜຶ່ງໃນການໃຊ້ບີບບັງຄັບໃຫ້ອາຫານນັ້ນຈຳເປັນຕ້ອງສຸກ. ດັ່ງນັ້ນ, ໃນການເລືອກໃຊ້ລັງສີແກມມາ ເປັນວິທີໜຶ່ງທີ່ດີກວ່າ.